ເຮົາໄປຫຼິ້ນໂຮງຮຽນເນາະ ອີ່ພໍ່ໄປນຳເດີ ອີ່ພໍ່ໄປນັ່ງນຳເລີຍເນາະ. ໄປນຳກັນເລີຍ. ໄປນຳກັນເລີຍ. ເກັ່ງກໍນີ້ເດີ ເກັ່ງກໍໄປຫານ້ອງເດີ ຕົວເທີໄປຫານ້ອງເດີ. ຄັນບໍ່ລູກ ຫຼືເຈັບ? ເຈັບ. ໂອ້ ເບິ່ງຊິພາໄປກວດໂຮງໝໍກ່ອນ. ຕອນນີ້ນາຍຄູ ເອື້ອຍຄູເພິ່ນມາແລ້ວ ໄປລູກ ເຂົ້າໄປເລີຍ. ສະບາຍດີແມ່ຄູເດີລູກ. ສະບາຍດີເປັນຢູ່ບໍ່ລູກ? ສະບາຍດີ ຍັງຄືເກົ່າເນາະ. ເພິ່ນຊິຈື່ບໍ່? ເພິ່ນ ລູກເອີຍ ສູ້ໆເດີລູກ ອີ່ພໍ່ນັ່ງຂ້າງໆເດີ. ໂດຍ ບໍ່ໄດ້ ບໍ່ໄດ້ລູກ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີພີ່ນ້ອງ ມື້ຕໍ່ມາພີ່ນ້ອງເອີຍ ໂອ້ ເຕົ້ານ້ອຍກໍຍັງບໍ່ທັນລຸກ ອັນນີ້ແຫຼະສິ່ງທີ່ຢ້ານເຕົ້ານ້ອຍບໍ່ມັກນະພີ່ນ້ອງ ກໍຄືເຮົາຕ້ອງໄດ້ປຸກແຕ່ເຊົ້າເນາະ ປຸກກີ້ມື້ນີ້ເພິ່ນກໍຊິ ມື້ນີ້ ມື້ໃດກໍເສັງນະປຸກກີ້? ເລີ່ມມື້ອື່ນນະ ນີ້ ເຮັດແນວໃດເນາະ? ລຸກ ບໍ່ລ້າງໜ້ານະລູກ ໄປ ໄປລ້າງໜ້າກິນເຂົ້າໄປ ຍ່າຂອງຄືກິນແລ້ວກໍລຸກໄປ ສະແດງວ່າເນາະ ສະແດງວ່າ ເຕົ້າ ເຕົ້າ ຍ່າມາໜຶ້ງມາໃຫ້ກິນກໍເຕົ້າ ໄປລຸກ ລ້າງໜ້າກິນເຂົ້າລຸກມາ. ນອນຫຼັບດີດີພີ່ນ້ອງເອີຍເນາະ ນອນຫຼັບ ເຮັດສະແດງດີອອນເນາະ ເຮັດສະແດງ ວ່າເນາະ ສະແດງວ່າ ສົງໄສຊິໄດ້ຢູ່ນັ້ນກ່ອນ ມື້ອື່ນ ຄັນວ່າມື້ນີ້ເຮົາເຊົາເມື່ອຍກ່ອນກໍໄດ້ເນາະ ມື້ອື່ນລາວຈະໄປເສັງເນາະ ນຳພາໄປເນາະ ເອີ ພໍ່ ສະແດງມື້ອື່ນຈຶ່ງເຮົາໄປບໍ່ ມື້ນີ້ເຮົາພັກຜ່ອນກ່ອນບໍ່ເນາະ ບໍ່ອັນມາພ້ອມກໍຊິໄວພ້ອມນະເນາະ ໄວໂພດນະເນາະ ໄປໂຮງຮຽນນະ. ພັກກ່ອນ ແລ້ວມື້ນີ້ໄປເສັງ ໄປເສັງບັດດຽວເລີຍຕິ ອະນຸບານມື້ໃດເສັງ? ມື້ອື່ນນັ້ນແຫຼະ ແນ່ ເອົາເປັນວ່າມື້ອື່ນເສັງເນາະ ສະແດງວ່າ ບ້າເບິ່ງ ສະແດງວ່າ ໄປຫານົມກ່ອນໄປ ໄປລົມອີ່ແມ່ກ່ອນ ລົມອີ່ແມ່ກ່ອນ ຄັນວ່າເສັງນັ້ນແຫຼະກະເສັງມື້ອື່ນແລ້ວແຫຼະເນາະ ໄປມັນກໍບໍ່ໄດ້ຫຍັງດອກ ມີແຕ່ໄປເສັງເລີຍ ໄປເສັງເອົາໃບປະກາດ ແມ່ ພາຍສະແດງມື້ນີ້ອັນອີ່ຕອນ ມັນແບບວ່າມາໃໝ່ເດ້ ມັນກໍຍັງເມື່ອຍນະເນາະ ແລ້ວເຮົາຊິໃຫ້ມັນໄປບໍ່ໂຮງຮຽນ ແລ້ວເບິ່ງບໍ່ດິນບໍ່ຕິ່ງປານນີ້ ລາວ ມື້ນີ້ເສັງບໍ່ອະນຸບານນະ? ແລ້ວມື້ອື່ນຈະໄປເສັງບັດດຽວບໍ່? ມື້ອື່ນລະລູກຕ້ອງໄດ້ໄປຈຳຢູ່ໃນຕຶ້ມໄດ້ນີ້ນະ ເນາະ ສູ້ມັນໄດ້ໃບປະກາດຊະເນາະ ແລ້ວໃບປະກາດປີໜ້າກໍແມ່ນຂຶ້ນ ປ.1 ເດ້ບາດນີ້ ຂຶ້ນ ປ.1 ລາວ ເບິ່ງ ຄັນໄດ້ລາວກໍຂຶ້ນ ປ.2 ເລີຍກໍໄດ້ນະເນາະ ໃຫ້ມັນໄປນຳອີກີ້ນະ. ຄິດວ່າບໍ່ເປັນຫຍັງ ຄັນມັນມາດີແລ້ວກໍ ເພາະວ່າມາເບິ່ງອາຍຸມັນກະ ຄັນນີ້ ມັນໃກ້ເກນນະເນາະ ແລ້ວບັດນີ້ການຮ່ຳການຮຽນມັນກະຊິລາວໆຄາວດຽວກັນຫັ້ນແຫຼະ ແຕ່ວ່າ ປ.1 ມັນກະຈະເລີ່ມຮຽນ ກ ໄກ່ ຂ ໄຂ່ ກ ເນາະ ເລກໃຫ້ກະຮູ້ນັບໄດ້ຢູ່ແມ່ ແລ້ວຂຽນມັນກະຊິພໍໄດ້ເດ້ ແລ້ວ ປ.2 ນີ້ເຂົາເລີ່ມອັນ ປ.1 ນີ້ເລີ່ມຂຽນເນາະ. ປ.1 ເຂົາກໍເລີ່ມຂຽນ. ມັນກໍຂຽນໄດ້ແຕ່ບໍ່ໄດ້ເທື່ອເນາະ. ຈັກ ມັນກໍຊິກິນ ມັນຈະເຮົາໄດ້ເດ້ ແຕ່ວ່າເຂົາໄປບໍ່ກິນ ກໍຊິລືມໝົດ ແບບວ່າເດັກນ້ອຍກໍມັນໄດ້ໄວລືມໄວ ເນາະ. ບໍ່ໄດ້ຮຽນຕະຫຼອດ ມາເສຍເອົາຫຍັງນະ ເອົາ ເສຍໂຕໃຫ້ກິນ. ເຮົາກໍທຸກຄົນກັນ. ໂອ້ຍ ໂອ້ຍ. ບໍ່ຂ້າມແລ້ວຊັ້ນນະເນາະ ບໍ່ຂ້າມແລ້ວ. ຕາມຫຼັກການ. ຕາມຫຼັກການ ແຕ່ວ່າ ເປັນຫຍັງ ຄັນມັນມາຢູ່ລືມແລ້ວມັນຈະລືມ ຄິດເລີຍເນາະ. ມັນມີເອື້ອຍມີອ້າຍພາໄປ ມັນກໍບໍ່ໄປ. ໝູ່ມັນເຂົ້າຮຽນນຳກັນນະ ມັນຜູ້ໃດທີ່ມັນສະໜິດທີ່ສຸດ? ຊອກເລືອກຄົນທີ່ອັນສະໜິດ ແລ້ວກໍໄປນັ່ງນຳກັນເອົາເນາະ. ເຂົາເຈົ້າແມ່ນເຂົາຈຶ່ງມີຟ້າກັບມີຕາເວັນຕິ. ໄປມາ ໄປມາແລ້ວເລືອກລູກຊະ ເອົາອີ່ພໍ່ນະຂຶ້ນໄປນັ່ງນຳນະ ເຮັດໃຫ້ໄປສອນເລີຍ. ເຕົ້າເອີຍລູກ ມາລູກ ກິນເຂົ້າມາລູກມາ ຍ່າ ເຕົ້າເອີຍ ເຕົ້າລູກ ໄປລູກ ກິນເຂົ້າໄປ ໄປລູກ ໄປ. ຍ່າຈື່ລູກສິດແລ້ວກໍລູກ. ເຕົ້າ ເຕົ້າ. ໂອ້ ລຸກແລ້ວ ໂອ້ຍ ຫຼ້າເອີຍ ຫອມບໍ່ລູກ? ຍ່າຈືດນັ້ນ ຍ່າຈືດນັ້ນລຽບຮ້ອຍແລ້ວ ຍ່າຈືດນັ້ນລູກຊີ້ນລຽບຮ້ອຍແລ້ວລູກ. ບຸນມີ ບຸນມີ ມາເອີ້ນເອື້ອຍກິນເຂົ້າໄດ້ໄຫວ? ບຸນມີ ບຸນມີ ຢ່າ ມາເອີ້ນເອື້ອຍກິນເຂົ້າໄດ້ໄຫວ? ເອື້ອຍເຕົ້າ ກິນເຂົ້າເດີ ວ່າແມ່. ຢ່າ ບຸນມີລູກ ຢ່າ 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 ມາ ມາ ພໍ່ໄປ ມາ ມາ ມາເອື້ອຍເຕົ້າໄປ. ມາ ຂຶ້ນມາ ນີ້ ຂຶ້ນມາແລ້ວ ເຫັນບໍ່? ນ້ອງຂຶ້ນມາປຸກແລ້ວ. ເອື້ອຍເຕົ້າກິນເຂົ້າ ເອື້ອຍເຕົ້າກິນເຂົ້າເດີ. ຮະ ບຸນມີ ນ້ອງເອີຍ. ເອົາ ຂຶ້ນມາເລີຍ. ເອື້ອຍເຕົ້າກິນເຂົ້າວ່າແມ່. ເອື້ອຍເຕົ້າກິນເຂົ້າ. ບໍ່ ຢ່າບັງຄັບ ມັນເດັກນ້ອຍ. ເຫັນບໍ່ລູກ ໄປ ມາຫາພໍ່ໄປ. ເຫັນໄໝ? ມາເອີ້ນເຕົ້າໄປ. ເອື້ອຍເຕົ້າກິນເຂົ້າໄປ. ແນ່ ຍ່າເອົາພາເຂົ້າມາແລ້ວໄປ. ເຕົ້າກິນຂະໜົມໄດ້ກໍລູກຊີ້ນໄດ້ກໍໄວ້. ໄປ ໄປລູກໄປ. ຕື່ນ ຕື່ນ ເຕົ້າຈະນອນກິນບາດກິນເມືອງໄວ້. ຫຼັບຕາແມ່ ຫຼັບຕາ ມືນຕາມາ ບໍ່ເຫັນເຕົ້າ ເຕົ້າລຸກໄປ ຫຼັບຕາໄປເດີ ຈັກໜ້ອຍເຕົ້າກໍລຸກໄປແຫຼະ. ກິນບ້ານກິນເມືອງແທ້. ນັບໜຶ່ງຮອດສາມເດີ. ໜຶ່ງ. ຫຼັບຕາໄປເດີ ໝົດທຸກຄົນເດີ. ສອງ ໄປແລ້ວບໍ່? ເບິ່ງ ງົມເບິ່ງ ງົມເບິ່ງກ່ອນເດີ. ເຊີ ນະ ເຊີ ນີ້ ອ້າວ ຍັງຢູ່. ກະດິກມັນຢູ່. ເບິ່ງ ເບິ່ງ ລອງງົມເບິ່ງອີກຕື່ມກ່ອນເດີ. ນ້ອງກະດິກມັນຢູ່. ອ້າວ ເຕົ້າຢ່າຫາ ຢ່າຫາ ມັນຫາຢູ່ໃສເດີ. ຕາມິນມັນຫາຢູ່ກໍຍັງຊິ ປ້າ ຂອງເດັກນ້ອຍເນາະ ເບິ່ງນີ້ເດ້. ບັດກິນເຂົ້າແລ້ວຫາເດີ ໄປ ບັດກິນເຂົ້າໄປ ໃສ່ກາເຟນະ ແລ້ວມາກິນເຂົ້າມັນເລີຍຫາ ກາເຟເດີ ຫາເລີຍ. ຫອມ ຫອມ. ໄປ. ເອົາໃສ່ກາເຟເຕົ້ານີ້ເດີ. ບໍ່ຕື່ນປານນີ້ເຕົ້າ. ກະຕິງຫ້ອງເຄື່ອງມັນນີ້ກໍໄດ້. ມັນກະຊິໄປຢາກເບິ່ງຮຽນນະ. ເປັນຊອບຂ້ອຍ. ງົມມາບັດນີ້ກໍບໍ່ມີ. ຢ່າລູກ ພໍນ້ຳກໍຊິໄປນຳເນາະ. ເຮີ້ຍ ພໍນ້ຳກໍຊິໄປນຳ. ໄປເບິ່ງຮຽນເຕົ້າ. ບຸນມີຢາກປຸບ ແນ່ ໄປເຕົ້າລູກແມ່ນີ້ ພວກອີເຕົ້ານະ. ອີພໍ່ກໍໄປ ໃຫ້ອີພໍ່ໄປນັ່ງໂຕະນຳເດີ ອີພໍ່ຢາກຮຽນໜັງສືນະ. ບຸນມີໄປກິນລູກຊີ້ນໄປ ໄປລູກໄປ ໄປກິນລູກຊີ້ນກ່ອນໄປ. ລຸກແລ້ວ ລຸກແລ້ວ ໄອ້ຍາ ຄ່ອຍໆດຶງເດີ ຢ່າດຶງແຮງ. ເອົາ ນີ້ ໄປລ້າງໜ້າເລີຍ ປາ ມັນຊິວ່າ ວ່າ ນັ້ນນີ້ກູບໍ່ມັກນະເວີຍ. ມັນແບບນີ້ແຫຼະ ໄປເປັນເດືອນສອງເດືອນ. ແນວນີ້ແຫຼະ ພີ່ນ້ອງເອີຍເນາະ. ອໍ ມາເບິ່ງ ບາງເທື່ອກໍຊິໄດ້ໄປນຳແທ້ໆກໍນີ້ນະເນາະ. ຈະໄດ້ໄປຈອບຂອງຮຽນພໍ່ຍັງສອງມື້ໜຶ່ງ ໃຫ້ມັນໄດ້ໃບປະກາດຊະ. ຈອບກ່ອນພີ່ນ້ອງເອີຍເນາະ. ນີ້ວ່າມື້ໃດເສັງແທ້? ມື້ໃດແມ່ເສັງແທ້? ໄປຫ້ອງຂ້ອຍລະ ຕ້ອງມື້ອື່ນນີ້ ອະນຸບານໃຫ້ກຳວ່າເສັງໄປເລື້ອຍໆນີ້ເນາະ. ມື້ນີ້ວິຊານີ້ ມື້ໜ້າວິຊາອື່ນໄປນະ. ຈະໄດ້ໄປ ເນີ ໂດຍ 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 ຊິໄດ້ແບ່ງກັນບໍ່ນັ້ນນີ້ ບຸນມີ? ບຸນມີຈະເຝົ້າພີ້ ບຸນມີຈະເຝົ້າພີ້ ຫຼືວ່າຈະໃຫ້ອີ່ພໍ່ເຝົ້າ? ຄັນອີ່ພໍ່ເຝົ້າພີ້ແລ້ວ ບຸນມີກັບແມ່ໄປເຝົ້າຢູ່ບ້ານພຸ້ນເດີ. ມາ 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 ແມ່ປ້ອນ. ຢ້ານເນາະ ບ້ານປ່າເຂົານັ້ນ. ນີ້ຄັບ ລູກໃພ້ຢູ່ພີ້ ຊິດີກວ່າ ເຮົາຕ້ອງຊວນໄປຊວນມາເນາະ. ມາ ມາ. ເມື່ອລະມາໄດ້ເຫຼົ້າ ເອົາມາແຕ່ໃສ? ຊື້ ອັນນີ້ເບີຂອງລູກ ອັນຊິໂທຫາເຂົາ. ພີ່ນ້ອງເນາະ ຈັ່ງຊັ້ນລະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ມາແລ້ວລູກຈອມ ລູກເຕົ້າ ເອີ ຈອມໃຈນີ້ມັນຢູ່ໃນສະໝອງຂະໜາດພີ່ນ້ອງເອີຍ. ໂອ້ ນາ ກິນເຂົ້າ ກິນເຂົ້າເລີຍລູກ. ກິນເລີຍ ນີ້ ອ້າວ ໄອ້ບຸນມີ ກິນເຂົ້າເດີ. ກິນເຂົ້າກັນ ລູກກິນເລີຍລູກ. ຈ້າ ອັນມື້ນີ້ອັນເຮົາໄປໂຮງຮຽນເນາະ ອີ່ພໍ່ໄປນຳເດີ ອີ່ພໍ່ໄປນັ່ງນຳເລີຍເນາະ. ໄປນຳກັນເລີຍ. ເກັ່ງກໍ ນີ້ເດີ ເກັ່ງກໍໄປຫາເນາະ ເດີ ຕົວເຊີໄປຫານ້ອງເດີ. ມີແຕ່ໝູກພວງມັນແຫຼະ ໝູກພວງ ບໍ່ມີໝູກພວງ. ຕອນນັ້ນຊິບອກ ໄປນີ້ພໍ່ຊິຄົວ ອັນ ອີ່ພໍ່ຈະໄປນັ່ງນຳ. ໂອ້ ດີບໍ່ດີນັ່ງຂຶ້ນຮອດ ປ.2 ພຸ້ນລະນີ້ນະ. ມານັ່ງເຂົ້າຮຽນມາກໍຊິໄດ້ຮຽນ ກ ໄກ່. ໂອ້ ໄດ້ເປັນທີ່ໜຶ່ງຄູ່ເດືອນແທ້ ພໍ່ດຳນະ ບໍ່ເຫຼືອແຫຼະ. ສົມມຸດວ່າມີວິຊາເຮັດເຂົາລືມວ່າລູກເຂົາເປັນນັກຮຽນ ເຊັ່ນ ຕ້ອງເປັນນັກຮຽນເກັ່ງທີ່ສຸດຢູ່ໃນຫ້ອງນັ້ນແຫຼະ. ລູກກິນເຂົ້າເນາະ ກິນເຂົ້າແລ້ວກະເບິ່ງກັນຕອນຕໍ່ໄປພີ່ນ້ອງ ເພາະວ່າຊິໄດ້ພາລູກໆ ອັນ ໂອ້ ງານທຸກບ່ອນນີ້ຈະໄດ້ໂທໂຈະໝົດພີ່ນ້ອງເອີຍເນາະ ຈະບໍ່ໄດ້ ແທນ ມື້ນີ້ມີງານໃຫຍ່ຈາກອັນບັດເຊີນເດ້ພີ່ນ້ອງເອີຍ ແຕ່ກໍບໍ່ໄດ້ໄປແຫຼະ ເອົາໂຕນີ້ສຳຄັນກວ່າເນາະ ໃຫ້ນ້ອງເພິ່ນມີອະນາຄົດຕໍ່ໄປ. ຄັນເຮົາໄປໃສກໍໄປນຳໄດ້ພີ່ນ້ອງເອີຍເນາະ ແຕ່ກໍຄືວ່າແຫຼະ ຕ້ອງໄດ້ແບ່ງແລ້ວນີ້ ຕ້ອງແບ່ງຜູ້ຢູ່ຜູ້ໄປແລ້ວນີ້. ຢູ່ບ້ານພະທອງເຫຼືອງຕ້ອງແມ່ນສາວນົກເນາະ ໄດ້ດູແລ ຫຼືວ່າຢູ່ພີ້ກໍຊິແມ່ນເນາະ ເອົາເບິ່ງລົມກັນຕົວຈິງພີ່ນ້ອງເອີຍເນາະ. ກິນເຂົ້າກ່ອນມານີ້. ພີ່ນ້ອງເອີຍ ຕອນນີ້ກໍຖືວ່າເຕົ້ານ້ອຍກິນເຂົ້າກິນນ້ຳແລ້ວເນາະ ກໍກຽມຊິໄດ້ໄປໂຮງຮຽນ. ບ່າວບຸນນຳໜ້າຈະໄດ້ໄປນັ່ງເຝົ້າຢູ່ໂຮງຮຽນເລີຍພີ່ນ້ອງ ເພາະວ່າຕົກລົງຄັນວ່າບ່າວບຸນນຳໄປແລ້ວຈຶ່ງຈະເຂົ້າໂຮງຮຽນພີ່ນ້ອງເອີຍເນາະ. ໂອ້ຍ ກຽມເຄື່ອງແລ້ວ ກໍໄດ້ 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 ກໍໄດ້ວ່າ ກໍໄດ້ວ່າ ໃຫ້ພໍ່ໄປນັ່ງເຝົ້າແທ້ ຫຼືບໍ່ໄປກໍໄດ້ຕິ? ໄປບໍ່ ຫຼືບໍ່ໄປ? ພໍ່ຢູ່ເຮືອນຮັກໄດ້ ໄປສົ່ງແລ້ວເນາະ. ໃຫ້ພໍ່ຢູ່ເຮືອນຮັກໄດ້ບໍ່? ຫຼືວ່າເລືອກໃຫ້ພໍ່ໄປນຳ ໄປນັ່ງນຳເລີຍ. ໂອເຄ ໄປຊັ້ນນະ ຊິກຽມອັນເຄື່ອງໄປນັ່ງຫຼິ້ນຢູ່ໂຮງຮຽນເລີຍ. ໃຫ້ພໍ່ໄປນັ່ງນຳຢູ່ໂຕະເລີຍເນາະ. ຈຳເປັນແລ້ວພີ່ນ້ອງເອີຍ. ເປັນນັກຮຽນອີກ ໂອ້ຍ ເປັນນັກຮຽນນີ້ກໍຊິແມ່ນໄດ້ທີໜຶ່ງຂອງອະນຸບານທຸກເດືອນແລ້ວແນວນີ້ນະ ເນາະ. ຖ້າເບິ່ງເດີ ອ້າຍບຸນນຳຊິຮຽນໜັງສືເກັ່ງໆເດີ ເກັ່ງສ່ຳເຕົ້ານ້ອຍເລີຍ. ມີນາໄປນີ້ ນີ້ ມີນາໄປບໍ່? ໄປນຳເຕົ້າບໍ່? ແລ້ວນ້ອງນົກບໍ່ໄປ ບໍ່ໄປນັ່ງນຳກັນຕິ? ເອົາ ນີ້ເຂົ້າອະນຸບານເລີຍ ໃຫ້ບອກເຂົ້າໂຮງຮຽນອະນຸບານບໍ່? ຈ້າໆ ຈ້າໆ ໄປ ກຽມ ໂອ້ ພີ່ນ້ອງເອີຍ ກຽມເຄື່ອງກ່ອນເນາະ. ເອົາເດີ ເບິ່ງ ອັນ ອີພໍ່ເອົາກະແຈລົດລູກກ່ອນລູກ. ພີ່ນ້ອງເອີຍເນາະ ຕອນນີ້ກໍ ເບິ່ງລູກ ອີພໍ່ເບິ່ງອັນແຂ້ງແນ່. ໂອ້ ຢ່າດຶງເນາະ ຢ່າຈັບເນາະ ເບິ່ງ ຢ່າເບິ່ງ ອີພໍ່ເບິ່ງແຂ້ງ. ປ້າ ພີ່ນ້ອງເອີຍ ເປັນຂີ້ກາກເດ້ນີ້ ຖ້າເປັນຂີ້ກາກກໍອີພໍ່ເອົາຢາຊະເດີ. ຄັນບໍ່ລູກ ຫຼືເຈັບ? ເຈັບ. ໂອ້ ເບິ່ງ ຊິພາໄປກວດໂຮງໝໍກ່ອນເນາະ ອີພໍ່ພາໄປກວດ ເຂົ້າໂຮງຮຽນແລ້ວກ່ອນເນາະ. ເປັນມື້ແລງພາໄປກວດກໍໄດ້ ມື້ແລງອີພໍ່ພາໄປກວດ. ດຽວມາຖ້າບຸນມີນີ້ ບຸນມີກໍຢາກໄປນຳເອື້ອຍເຕົ້ານະ. ຂຶ້ນເລີຍ. ຈະເອ ຈະເອ ໄປ ເອົາ ຂຶ້ນເລີຍລູກ. ໄປ ແມ່ໄປເຈ້ຍເອົາໄປ. ເລື່ອງບັກໃຫຍ່ບາດນີ້ ເຈ້ຍເອົາ. ອ້າວ ເກີບເຈ້ນີ້ໄປໃສແລ້ວວະ? ພໍ່ ເກີບລູກ ໄປບາດນີ້ ນີ້ຫາເດີ. ໂອ້ຍ ໄດ້ດອກຄຸນນ້ອຍ ໄປລູກ ໄປຫາຕູ້ເດີ. ມາຊ່ວຍກໍຈະໄດ້ພາລູກໄປກວດແລ້ວພີ່ນ້ອງເອີຍ. ໂອ້ ໄປ ມານີ້ ເດີນທາງໄປໂຮງຮຽນກັນ. ກຽມເຄື່ອງແລ້ວບໍ່? ມື້ຊ່ວຍແລ້ວພັກໂຮງຮຽນແລ້ວ ອີພໍ່ຊິພາໄປກວດເດີ. ເປັນຫຍັງພີ່ນ້ອງເອີຍ? ຄັນ ຫຼືເຈັບລູກ? ຄັນແດ່ເຈັບແດ່ນີ້. ມື້ຊ່ວຍອີພໍ່ພາໄປກວດ. ຮະ? ຈັ່ງຊັ້ນລະພີ່ນ້ອງເນາະ. ພີ່ນ້ອງ ແລ້ວກໍໄດ້ເດີນທາງມາໂຮງຮຽນແລ້ວ. ອັນ ອີແມ່ແທ້ມານຳຫຼັງເນາະ. ຂີ່ລົດນຳ ຍ່າອາບນ້ຳ. ໂດຍ ຍ່າຍັງອາບນ້ຳນີ້. ໃນທີ່ສຸດກໍກັບຂຶ້ນມາ. ໂອ້ ດີໃຈເດ້ພີ່ນ້ອງເອີຍເນາະ. ເຂົ້າໄປໃນເລີຍເນາະ ໄປສົ່ງເຈົ້ານາຍຢູ່ໃນເລີຍເນາະ. ໂດຍ. ມື້ນີ້ວັນຈັນເດ້ ເຄົາລົບທຸງເດີພີ່ນ້ອງເອີຍ. ໂອ້ ດອກຄູນ ເອົາຄຳຄູນລະເດີ. ພໍດີເຂົາໂຮຍອັນຕ້ອນຮັບອັນນັ້ນຕິ ໂຮຍຕ້ອນຮັບປຸກກີ້ ຕ້ອນຮັບເຕົ້ານ້ອຍ. ໄປ ມື້ຊ່ວຍຊິໄດ້ ຊິໄປຫາອ້າຍນຳບໍ່? ໂດຍ. ໂອເຄ ບາຍບາຍເດີກີ້ເດີ. ໂດຍ. ບາຍບາຍເດີ ອ້າຍອອດ ບາຍບາຍ. ເພິ່ນ ອ້າຍໄປຢູ່ພຸ້ນກໍ. ໂອ້ ຢາກເຂົ້າອະນຸບານແລ້ວຕິ ພວກກີ້ນີ້. ເຕົ້າລູກ ລູກບໍ່ລົງລູກ. ເຮົາຂຶ້ນໄປພີ້. ໂອເຄ ໂອ້ ພີ່ນ້ອງເອີຍ ດີໃຈນຳປຸກກີ້ເນາະ. ໂດຍລູກ. ຄົນບໍ່ຢູ່. ບໍ່ ອີພໍ່ພາໄປ ເດີວ່າ ນີ້ບໍ່ ເຮົາ ອັນນີ້ບໍ່ ເຮົາມາຈອດທາງນີ້ເລີຍກໍແລ້ວ ເຂົ້າປະຕູນີ້ໄດ້ບໍ່? ບໍ່ ເຂົາເຈົ້າໄຂບໍ່ລູກ ອັນນີ້ນະ? ບໍ່ໄຂນີ້ ບໍ່ໄຂ ເອົາເຂົ້າທາງນີ້ເອົາເນາະ. ມາແຕ່ເຊົ້າໄດ້ມື້ນີ້ເນາະ. ພີ່ນ້ອງເອີຍ ເບິ່ງ ມັນເຂົາເຈົ້າຍັງບໍ່ເຂົ້າ ອີພໍ່ພາໄປວຽກບຶດໜຶ່ງກ່ອນເດີ ໄປວຽກແລ້ວກໍມາເຂົ້າໂຮງຮຽນ ມາໂຮງຮຽນຕໍ່ ລົມວຽກກັບນາຍບ້ານໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຖືວ່າ ໂອ້ ລົມວຽກງານກໍຖືວ່າສຳເລັດກັນ ພີ່ນ້ອງເອີຍເນາະ. ຕໍ່ໄປກໍຈະແມ່ນພາລູກພາເຕົ້າມາປະຈຳຢູ່ໂຮງຮຽນ ເພາະວ່າອາທິດນີ້ອາທິດເສັງ ພີ່ນ້ອງ. ແຕ່ລະມື້ກໍຈະແມ່ນເສັງຄູ່ມື້ ຄູ່ມື້ຈັ່ງຊີ້ແຫຼະ. ເລີ່ມຕົ້ນ ໂອ້ ພີ່ນ້ອງມາທັນເນາະ. ມື້ນີ້ເປັນມື້ທີ 1 ໃນການເສັງ. ເລີ່ມເສັງມື້ລະເລັກມື້ລະນ້ອຍ. ດຽວບ່າວບຸນນຳຈະເປັນຄູສອນຈອມໃຈ ເຕົ້ານ້ອຍ. ໂອ້ຍ ຈອມໃຈເນາະ. ນີ້ລູກ ເອົາໄປຢູ່ຮົ່ມນະລູກເນາະ. ບໍ່ ອີ່ພໍ່ເອົານ້ຳຫອມໃສ່ລູກກ່ອນ. ລູກກໍມີ ລູກກໍມີ. ລູກໃສ່ແລ້ວເນາະ. ຫຍັງອີ່ພໍ່ ລູກໃສ່ແລ້ວເນາະ ນ້ຳຫອມເນາະ. ໂອ້ ມາຮອດກ່ອນໝູ່ຊ້ຳພີ່ນ້ອງເອີຍ. ເອົ້າ ຈົບງູກິນຂຽດ. ບໍ່ແມ່ນ ແມວ ແມວເປັນຫຍັງ? ຮະ? ເອົ້າ ເຈົ້າແມວນ້ອຍ ແມວ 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 ໂດຍ ແມວລູກ. ເອົ້າ ແມວ ແມວ. ໂອ້ ຜູ້ໃດເອົາແມວນ້ອຍມາຖິ້ມນີ້ລູກ? ແມວ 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 ນ່າ ນ່າ ໂອ້ຍ ເອີຍ ໂອ້ ຫາລູກ ຫານັ່ງ ນັ່ງນິທານເນາະ. ມາ ດີອອດນີ້ ພຸ້ນ. ໂດຍ ໂດຍ. ນີ້ພີ່ນ້ອງ ໂຮງຮຽນຂອງນ້ອງເຕົ້າກັບຄືນມາສູ່ອີກຄັ້ງ. ໂອ້ ດີໃຈເດ້. ໂອ້ ນີ້ພີ່ນ້ອງເອີຍເນາະ ທີ່ເຂົາເຈົ້າຢາກເຮັດອັນ ເປັນບ່ອນເດັກນ້ອຍຫຼິ້ນພີ່ນ້ອງເອີຍເນາະ. ໂດຍລູກ ໂອ້ ອຸ້ມໄດ້ແລ້ວເນີ. ໂດຍ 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 ນີ້ ເພິ່ນອຸ້ມໄດ້ແລ້ວເພິ່ນວ່າ. ໂອ້ ມາພີ້ແລ້ວ. ໂອ້ຍ ຈັ່ງໃດ ໂອ້ຍ ອາດີອອດເອີຍ. ໄອ້ນຳເຂົາຫ້າມໃຫ້ຈອມ. ນີ້ ເຂົາຫ້າມໃຫ້ຈອມ. ຢ່າເລີຍລູກເອີຍ ບອກເຂົາວ່າເອົາຜົວແລ້ວວ່າຊີ້. ນີ້ພີ່ນ້ອງເອີຍ ອັນນີ້ເປັນບ່ອນອັນຈະເຮັດອັນເດີ່ນໃຫ້ທາງເດັກນ້ອຍຫຼິ້ນເນາະ. ນີ້ພີ່ນ້ອງ ໂຕເກົ່າມັນກະໃຊ້ງານບໍ່ໄດ້ລະ ເຫັນບໍ່? ໂຕເກົ່າມັນບໍ່ໄດ້ຮັບປະກັນຄວາມປອດໄພເນາະ. ນີ້ເກົ່າໝົດລະ ແລ້ວເພິ່ນຍ້າຍມາແນວນີ້. ໂອ້ ພີ່ນ້ອງເອີຍ ທ່ານໃດທີ່ຢາກຊ່ວຍເຫຼືອເນາະ ຖືວ່າມີເມດຕາ ຢາກຊ່ວຍໃຫ້ເດັກນ້ອຍມີບ່ອນຫຼິ້ນ. ອັນນີ້ເປັນບ່ອນທີ່ວ່າຈະໃຫ້ເດັກນ້ອຍຫຼິ້ນເນາະ ກໍຖືວ່າສາມາດໃຫ້ບ່າວບຸນນຳເປັນສະພານບຸນໃຫ້ເດີເນາະ. ນີ້ ຫຼັງນີ້ກໍເປັນຫຼັງຜູ້ໃຫຍ່ໃຈດີຈາກສະຫະລັດອາເມລິກາເຮົາພີ່ນ້ອງເນາະ. ທ່ານພໍ່ເພິ່ນຊ່ວຍໃນການປູກະໂຫຼ ໃນການທີ່ວ່າຈັດການໃນການທີ່ວ່າປູກະໂຫຼພີ່ນ້ອງເນາະ. ຈຳນວນ 800 ຫຼຽນພີ່ນ້ອງເອີຍເນາະ. ໂອ້ຍ ຂອບບຸນຂອບຄຸນທ່ານພໍ່ເພິ່ນເນາະ. ເອົາຊີ້ແຫຼະພີ່ນ້ອງ ຢູ່ນີ້ຖ້າກ່ອນ ພໍພວກເຮົາມາຮອດກ່ອນ. ໂດຍ ໂດຍລູກ ພວກເຮົາມາຮອດກ່ອນ. ໂອ້ ກະແຈ ແຈ ໂອ້ຍ ແຈນີ້ແນ່ ສົມເຂົ້າບໍ່? ໂອ້ ບໍ່ເຂົ້າ. ຄືກັນກໍເນຍ. ຕອນນີ້ນາຍຄູ ເອື້ອຍຄູເພິ່ນມາແລ້ວ. ໄປລູກ ເຂົ້າໄປເລີຍ. ສະບາຍດີແມ່ຄູເດີລູກ. ສະບາຍດີເປັນຢູ່ບໍ່ລູກ? ສະບາຍດີ. ຍັງຄືເກົ່າເນາະ. ເພິ່ນຊິຈື່ບໍ່? ເພິ່ນຊິຈື່ອັນໂຮງຮຽນເພິ່ນບໍ່? ນີ້ເນາະພີ່ນ້ອງເນາະ ອັນນີ້ກໍຈະໄດ້ຕັດອອກ ແລ້ວກໍຈະໄດ້ເທເຮັດເປັນລະບຽງໃຫ້ເດັກນ້ອຍຫຼິ້ນແຫຼະພີ່ນ້ອງເອີຍເນາະ. ໂອ້ ເພິ່ນຈື່ເສີຍແນ່ ຈື່ບ່ອນຖິ້ມຂີ້ເຫຍື້ອອີກ. ໂອ້ ແມວ. ລູກນັ່ງຫຼິ້ນນີ້ກ່ອນ ເພາະເປັນຫ້ອງໃຜຫ້ອງມັນເນາະ. ຫ້ອງອະນຸບານ. ໂດຍ ອັນໃດເກາະ? ອັນນີ້ນະ? ບໍ່ແມ່ນໝາກມ່ວງລູກ ອັນນີ້ຄືຈັກກົກມັນຫຍັງຫັ້ນແຫຼະ. ເອ ແມວຜູ້ໃດມາປະນີ້ບໍ່? ຮະ? ໂອ້ ຢູ່ໃສກໍມີການໂພດໝົດເນາະ ແມວກໍໄດ້. ໂອ້ນ ອາດີອອດ. ຕໍ່ໄປລະຊິເຮັດອັນກະລານ ໃຫ້ເດັກນ້ອຍຫຼິ້ນຢູ່ນີ້ເນີ. ເອີຍໂຄ ອັນນີ້ເນີ ອັນບ່ອນທີ່ວ່າໄດ້ຍິນຂ່າວ ສົ່ງຂ່າວວ່າຊິເຮັດກະລາຫັ້ນນະ. ບໍ່ແມ່ນກະລາ ເພິ່ນເອີ້ນຫຍັງເກາະ ສາລາໃຫ້ເດັກນ້ອຍເນາະ. ບ່ອນເດັກນ້ອຍຫຼິ້ນ. ຖືວ່າງົບປະມານເພິ່ນມີລະຕິ? ງົບປະມານໃນການສ້າງມີແລ້ວຕິ? ບໍ່ມີເທື່ອ. ອໍ ດຽວນີ້ເລີ່ມຊິຕັດຫຼັງຄາມື້ໃດນີ້? ນະ ໄດ້ ເພາະວ່າເງິນຍັງບໍ່ພໍເນາະ. ວ່າບໍ່ໄດ້ເດ້ເນາະ ບາງເທື່ອມີຜູ້ໃຫຍ່ໃຈບຸນເພິ່ນເຫັນເນາະ. ງົບປະມານນີ້ປະມານເທົ່າໃດນີ້ເນາະ ເພິ່ນຊິເຮັດນີ້ເນາະ? ຫົວໜ້າເພິ່ນເປັນຜູ້ເກັບກຳຂໍ້ມູນເນາະ. ເພິ່ນກໍໂທຫາແຫຼະ ມາເບິ່ງອັນຫາຫຼານແດ່ ຄັນຫຼານມາແລ້ວມາເບິ່ງຫາປ້າແດ່ ເພິ່ນວ່າ ຂໍຄວາມຊ່ວຍເຫຼືອນຳແດ່. ໂດຍໆ ໂຊກດີເດີ ດີອອດ. ອັນນີ້ແຫຼະພີ່ນ້ອງເອີຍເນາະ ກໍຖືວ່າເພິ່ນມານຳດີອອດກັບປຸກກີ້. ນີ້ແຫຼະພີ່ນ້ອງເນາະ. ຖືວ່າແນວນັ້ນພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະ. ເພາະວ່າມື້ນີ້ກໍຊິໄດ້ຢູ່ນຳລູກໝົດມື້ກັນເລີຍເນາະ ແລ້ວກໍພົບກັນໃໝ່ ເພາະວ່າຕອນສວຍນີ້ຈະພາລູກອອກໄປກວດນີ້. ລູກເອີຍ ສູ້ໆເດີລູກ ອີ່ພໍ່ນັ່ງຂ້າງໆເດີ. ນີ້ ໂດຍ ບໍ່ໄດ້ ບໍ່ໄດ້ລູກ. ເອົາ ຈັ່ງຊັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.